ເຮລໂລ ສະບາຍດີ ສະບາຍດີທຸກຄົນ ສະບາຍດີແມ່ບ້ານ. ສະບາຍດີອຸ່ນ ສະບາຍດີ FC ທັງພາຍໃນ ແລະ ຕ່າງປະເທດ. ຮູ້ສຶກວ່າເຮົາບໍ່ໄດ້ອອກຄລິບກ່ຽວກັບ deportee ມາສອງສາມມື້ເນາະ. ແມ່ນ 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 ເພາະວ່າເຮົາໄປນຳເອົາຂ່າວຢູ່. ມື້ນີ້ຫາໄດ້ຂ່າວມາລະ. ແມ່ນແລ້ວເນາະພີ່ນ້ອງ ມື້ນີ້ເຮົາກໍມີ FC ຂອງເຮົາ ຊຶ່ງວ່າເພິ່ນກໍເປັນ deportee ທີ່ຖືກສົ່ງກັບເມືອຍັງປະເທດລາວຮອບລ່າສຸດເນາະ ຮອບລ່າສຸດກໍລະຫວ່າງສອງສາມອາທິດທີ່ຜ່ານມານີ້ເນາະ. ວັນທີ 5 ວັນທີ 5 ເດືອນນີ້ ວັນທີ 5 ທີ່ຖ້ຽວບິນ ເວລາຖ້ຽວບິນທີ່ສົ່ງໄປລາວ. ແມ່ນເນາະ ແລະ ພີ່ນ້ອງຈື່ໄດ້ບໍ່ວ່າມັນມີເຫດການເກີດຂຶ້ນວ່າຍົນເກືອບໄປບໍ່ຮອດລາວ ເນື່ອງຈາກວ່າຍົນລຳນັ້ນບິນໄປຮອດອາລາສກາ ແລ້ວບິນກັບຄືນມາຍັງເທັກຊັສ ເນື່ອງຈາກວ່າເຈົ້າໜ້າທີ່ ຫຼືວ່າແຄັບຕັນບໍ່ສະບາຍ ເພິ່ນກະມາປ່ຽນເອົາຍົນລຳໃໝ່ໄປ ບໍ່ແມ່ນປ່ຽນເອົາຍົນລຳໃໝ່ ກັບມາປ່ຽນເອົາແຄັບຕັນຄົນໃໝ່ທີ່ຈະໄປບິນເນາະ. ຫຼັງຈາກນັ້ນ ມັນຈະມີເລື່ອງລາວຫຼາຍໆຢ່າງເກີດຂຶ້ນ ເຮົາຈະພາທຸກຄົນໄປຟັງວ່າເລື່ອງລາວທີ່ມັນເກີດຂຶ້ນນັ້ນເປັນແນວໃດ. ເຮົາຟັງຈາກປາກ deportee ທີ່ເພິ່ນຢູ່ໃນສະຖານະການນັ້ນເນາະ. ຕອນປັດຈຸບັນນີ້ເພິ່ນຮອດລາວແລ້ວ ແລະ ເພິ່ນກະຕິດຕໍ່ມາ ເຮົາກະຈະມີສຽງຂອງເພິ່ນທີ່ເພິ່ນມາເລົ່າເຫດການວ່າມັນເກີດຂຶ້ນນຳມື້ນັ້ນ ມັນເກີດຫຍັງຂຶ້ນ. ເພິ່ນວ່າ ໂອ້ ເປັນຖ້ຽວບິນທີ່ວ່າໂຫດ ທໍລະມານ ໂຫດ ທໍລະມານ. ແມ່ນໆ ແລ້ວກະຕົກໃຈ ຢ້ານເກືອບໄປບໍ່ຮອດບ້ານ. ແມ່ນ ຫຼາຍສິ່ງຫຼາຍຢ່າງທີ່ເຮັດໃຫ້ສະໝອງເຮົາປັ່ນປ່ວນ. ແມ່ນເນາະ ເກີດຄວາມຢ້ານ ເກີດຄວາມກັງວົນ ເກີດ ພາສາອັງກິດວ່າເປັນ panic ແບບວ່າຢ້ານທຸກສິ່ງທຸກຢ່າງ ແລະ ອີກຢ່າງໜຶ່ງ ສະຖານະການທີ່ວ່າເພິ່ນຖືກກັກຂັງເນາະ ມັນກໍເປັນສະຖານທີ່ທີ່ວ່າຫຼາຍໆຄົນທີ່ໄປຢູ່ຮ່ວມກັນ ກໍຄືຢູ່ແອລພາໂຊ ເປັນຄຸກເນາະ ໄປຢູ່ຄຸກກໍວ່າແມ່ນ ທີ່ວ່າມັນສົກກະປົກ ຄົນກະຫຼາຍເນາະ ແອອັດ ນ້ຳກະບໍ່ສະອາດ ກິນເຂົ້າມື້ລະຄາບ ອາຫານການກິນກະມີແຕ່ກິນບີນ ກິນອັນນ່າ ໝາກຖົ່ວເນາະ ເປັນອາຫານທີ່ເຮົາບໍ່ຄຸ້ນເຄີຍກໍວ່າແມ່ນເນາະ. ແລ້ວອີກຢ່າງໜຶ່ງ ມັນກະມີຄົນນານາຊາດວ່າຊັ້ນຊະ ຫຼາຍຄົນຫຼາຍປະເທດທີ່ມາຂັງຮ່ວມກັນ ແຕ່ວ່າບໍ່ເວົ້າຫຼາຍຢາຍຫ່າງເນາະ ເຮົາໄປຟັງສຽງຂອງເພິ່ນທີ່ເພິ່ນເລົ່າເລື່ອງລາວເລັກໆນ້ອຍໆໄວ້ມາໃຫ້ເຮົາຟັງເນາະ ພີ່ນ້ອງເນາະ ໄປຟັງຄລິບກັນເລີຍ. ມັນກໍບອກເຮົານະ ມັນບອກຄືມັນຊິອອກມາທິດໜຶ່ງເຕັມໆເລີຍ ໄປກັບມື້ນັ່ງຢູ່ໃນຍົນ ສອງມື້ 20 ຊົ່ວໂມງ ມັນຕິດກັບມື້ ໂອ້ ໂອ້ 20 ຊົ່ວໂມງກັບໄປກັບມາ ມັນໃຫ້ວັນທີ 5 ເນາະ ອັນນ່າ ແລງວັນຄານ ມັນມາເອົາແຕ່ຂ້ອຍໄປໃສ່ກັບມື້ເຂົ້າຍົນ. ຍ່າງເຂົ້າໄປເພື່ອຊິໄປຮອດຍົນກໍ 200 ກວ່າແມັດ. ໂອ້ ໄກເຕີບ. ໂອ້ ໄກແລ້ວ ເພາະມັນອອກຈາກຄຸກຍ່າງໄປ ແລ້ວມັນຢູ່ໃນລົດຍົນເດ້. ແມ່ນໆໆ ຍົນ ເຂົາໃສ່ຍົນທະຫານ ໄປນັ່ງຖ້າຍົນ ເພື່ອຊິອອກຈາກຍົນນັ້ນກໍ ເພື່ອຍົນຊິອອກເປັນຊົ່ວໂມງ ສອງຊົ່ວໂມງກໍບໍ່ໄດ້ອອກ. ອາກາດຮ້ອນໄດ໋ ຢູ່ເທັກຊັສເນາະ. ແມ່ນໆ ຮ້ອນ ຮ້ອນຫຼາຍ ແລະ ອອກຈາກເທັກຊັສໄປລຸຍຊຽນນາ ໄປຢູ່ລຸຍຊຽນນາກໍຖ້າຢູ່ຫັ້ນອີກ. ໂອ້ ຫຼາຍແນວ ລົງໜ້າລົງຫຼັງ ມັນຫຼາຍເລື່ອງ ມັນບໍ່ເປັນຈຸດເປັນຈຸດ. ແມ່ນໆ ໂອ້ ໄຕ່ຊົນລະວ່າໄປ ພວກຄົນລາວໄຕ່ຊົນ ພວກແມ່ຍ່າຍແມ່ຍິງ ພວກທີ່ເຂົາຢູກຢາບໍ່ພຽງພໍ ມາຮອດລາວເລີຍ ບໍ່ຈັກຮ້ອງຈັກໄຫ້. ເຂົາບໍ່ໃຫ້ເວົ້າເລື່ອງຂອງຢູ່ໃນບ້ານນະ. ແມ່ນໆໆ ພວກຜູ້ຊາຍທີ່ເຂົາບໍ່ໄດ້ກິນຢາກິນຢາ ດີໆຢູ່ ບັດໄປຮອດບ້ານເຮົາແລ້ວເປັນຄົນແບບເສຍຫົວໄປເລີຍ. ແມ່ນ ຂ້ອຍມາເສຍສະຕິທິດໜຶ່ງນີ້ນະ ຢູ່ໃນຍົນນີ້ນະ 20 ຊົ່ວໂມງ. ຮອດແລ້ວ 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 ໃນຍົນນີ້ 20 ຊົ່ວໂມງ ໄປຮອດອາລາສກາ ໄປຖ້າຢູ່ອາລາສກາ ຕີກັບມາ. ແມ່ນ ໄປ 20 ຊົ່ວໂມງເຕັມໆ ເພາະວ່າອັນ ໄດ້ຍິນວ່າອັນແຄັບຕັນບໍ່ສະບາຍ. ແມ່ນ ໂອ້ ບໍ່ຈັກແນວຊິເວົ້າເລີຍ ໂຕນັ້ນນະ. ຂ້ອຍນຸ່ງເຄື່ອງສອງໂຕປຽກ ເປັນແບບວ່າເສຍຫົວເລີຍນະ. ກັບມາ ກັບມາ ມາຮອດອັນນ່າ ລຸຍຊຽນນາເນາະ ມາຮອດລຸຍຊຽນນາ ເອົາອອກຈາກຍົນ ແກ້ກັບມື ໄປບໍ່ຮອດ 3-4 ຊົ່ວໂມງ ຮ້ອງອອກມາໃສ່ກັບມືໃໝ່ ເຂົ້າໄປຍົນ ຂີ່ກັບຂຶ້ນໄປອາລາສກາ ໄປຖ້າຢູ່ຫັ້ນ 4-5 ຊົ່ວໂມງກໍບໍ່ອອກ. ວ້າວ. ແປວ່າໃນຄລິບນັ້ນ ແຕ່ວັນຄານຈົນມາຮອດວັນເສົາແລ້ວນີ້ແມ່ນແຕ່ຂ້ອຍຢູ່ໃນຍົນ. ໂອ້ ນັ່ງຢູ່ ນັ່ງໃສ່ກັບມືຢູ່ເນາະ. ໂອ້ ນອນກໍບໍ່ໄດ້ ກິນກໍບໍ່ໄດ້. ວ່າທ່ຽວນີ້ ທ່ຽວນີ້ໂຫດຫຼາຍ ໂຫດຫຼາຍ ທໍລະມານຫຼາຍ ໂຫດຫຼາຍກວ່າໝູ່. ທໍລະມານແທ້ ຄືເບິ່ງວ່າອອກຈາກແອລພາໂຊນະ ຊິໄປລຸຍຊີອານານະ ຍົນອອກເລີຍ. ຍົນອອກໄປແລ້ວໄປຈອດຢູ່ກາງເດີ່ນນະ ຕີກັບຂຶ້ນມາໃໝ່. ຕີກັບຂຶ້ນມາແລ້ວມາຮ້ອງເຖົ້າຄົນມົ້ງຫັ້ນລົງຈາກຍົນ. ຮ້ອງລາວລົງຜູ້ດຽວ ໄປແຕ່ໜຶ່ງໂຕ ຮ້ອງລົງໄປ ໄປຖ້າຢູ່ຫັ້ນເປັນເທົ່າໃດຊົ່ວໂມງ. ອອກໄປຮອດປຶບ ອອກໄປແລ້ວ ໄປຖ້າຢູ່ຫັ້ນອີກ ເພື່ອຊິເອົາອັນນ່າ ດີໃຈວ່າເຂົາຊິເອົາໄປ ໄປເອົາຄົນຢູ່ຫັ້ນແລ້ວຊິເມືອເລີຍນະ ດີໃຈອະ ໄປແລ້ວກໍໄປຄ້າງຢູ່ຫັ້ນເປັນທິດ. ເອົ້າ ໄປຄ້າງຢູ່ໃສນີ້? ຄ້າງຢູ່ໃສ? ຄ້າງຢູ່ລຸຍຊີອານາ. ໂອ້ ຫຼັງຈາກທີ່ມັນກັບມາ ມັນໄປອາລາສກາ ແລ້ວກັບມາລຸຍຊີອານາໃໝ່. ອໍ ມາໄປລຸຍຊີອານາ ມັນສອງເທື່ອ ກັບໄປກັບມາຫັ້ນສອງເທື່ອ. ໂອ້ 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 ລຸຍຊີອານາ. ແຕ່ວ່າ ໂອ້ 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 ທຸກແຮງ ທຸກໃຈ. ເຮົາໄດ້ຍິນວ່າກັບເມືອຮອບນີ້ 75 ຄົນ ແຕ່ວ່າກາຍ 75 100 ປາຍເນາະ. 178. ໂອ້ ຄົນລາວເບິດບໍ່ 178 ນີ້? ຄົນລາວ ຄົນຫວຽດ ຄົນມົ້ງ. ໂອ້ ລາວ ຫວຽດ ຂະເໝນ. ໂອ້ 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 ແຕ່ວ່າລາວມີ 75 ຄົນ 170 ກວ່າຄົນ ແມ່ນແຫຼະ. ໂອ້ ລາວນີ້ 100 ກວ່າເດ້. ໂອ້ ຫຼາຍກວ່າໝູ່. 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 ໂອ້ ໂອ້ 100 ປາຍ ລາວກັບຫວຽດ ສຳລັບຄົນລາວ ເຂົາປານກັນ ລາວກໍເຂົາປານກັນນະ ລາວກັບຫວຽດນະ. ໂອ້ ໂອ້ ເພາະເຮົາໄລ່ມົ້ງ ຄັນຊິມາເວົ້າມົ້ງນີ້ຫຼາຍກວ່າລາວ 100 ເປີເຊັນແລ້ວ ມົ້ງນີ້. ແມ່ນ ຄົນມົ້ງເຂົາເຈົ້າສົ່ງຫຼາຍທີ່ມາຈາກມິນນີໂຊຕາ. ແມ່ນໆ ແມ່ນ ໂອ້ ທໍລະມານຫຼາຍ ທໍລະມານຈິດໃຈຂະໜາດເລີຍສຸດນີ້. ໂອ້ຍ ດີໃຈ ກໍດີໃຈທີ່ວ່າມາຮອດບ້ານ. ແມ່ນ ແມ່ນ ແມ່ນ. ມື້ວັນຈັນເມຍກໍໄປຫາເນາະ ໄປ ໂອ້ ດີໃຈ. ແມ່ນໆ ດີໃຈ ໄປຫາເມຍ. ຫ້ວຍ ໂທຫາຫຼາຍເທື່ອ ເວົ້າກັບໄອ້ບຸນ ຄົນເຮົານີ້ເປັນຈັ່ງໃດວະ ໂທຫາບໍ່ຕິດບໍ່ໄດ້ຈັກເທື່ອ. ບໍ່ມີຊິກນອລເລີຍ. ກະ ມອດໂຟນໄວ້. ໂອ້ ໂອ້ ກະລົມກັນຢູ່ວ່າ ໂອ້ ຮອດເມືອງລາວ ລາວຫາກຊິຕິດຕໍ່ມາຫາເຮົາດອກ. ແມ່ນໆ ແຕ່ວ່າໄດ້ເປີດໂຟນ ເປີດໂຟນໄດ້ມື້ເຊົ້ານີ້ກໍມາເຫັນ ແລ້ວກໍເລີຍເຂົ້າໄປ ໂອ້ ຄອມເມັນຮອດລາວແລ້ວເດີ. ຫາກໍເຫັນນີ້ແລ້ວກໍເລີຍຮີບໂທຫາ. ໂອ້ຍ ແມ່ນໆ ຍັງ ຄືແລງຕອນນີ້ນະ ຍັງບໍ່ທັນເປັນຕົນເປັນໂຕເທື່ອ. ແມ່ນ ແມ່ນ ຍັງງົງໆຢູ່ ປັບໂຕອີກ 2 ອາທິດ ອີກ 2 ທິດຈັ່ງຊິເຂົ້າ. ແມ່ນໆ ຄືແຕ່ວ່າເຮົາ ຄືແຕ່ວ່າຂີ່ຍົນທຳມະດາເມືອທ່ຽວນີ້ນະ ພໍແຕ່ລົງຍົນຍັງເປັນຊົງລົງເຊັງເລງ. ແມ່ນແທ້ ອັນນີ້ ໂອ້ ທໍລະມານເປັນທິດນະ. ນອນກໍບໍ່ໄດ້. ແມ່ນໆ ມັນຄົນລະໂມງອີກ. ໂອ້ ມັນຄົນລະແບບ. ເຮົາກັງວົນ. ຄັນເຮົາ ແມ່ນ ຄັນເຮົາຊື້ປີ້ຍົນເມືອເອງມັນແນວໜຶ່ງ ອັນນີ້ຊື້ເຂົາບັງຄັບ. ແມ່ນ. ເຮົາຊິລຸກນີ້ນະ ລຸກບໍ່ໄດ້ ມັນຊິດດາວ ມັນວ່າ. ໂອ້ ໂອ້ ເຂົາເຮັດແບບນັກໂທດ. ເຮົານັ່ງຍົນ 20 ກວ່າຊົ່ວໂມງ 20 ຊົ່ວໂມງ ຢຽດເສັ້ນຢຽດສາຍບໍ່ໄດ້. ຜູ້ລາງຄົນເຂົານັກເລງແດ່ ມັນປົດກະລັບມືຄືແມ່ມັນວ່າ. ໂອ້ ມັນຊິຍັງຕີໄດ້ ຜູ້ລາງຄົນມັນຊິຕີຮອດຕຳຫຼວດຢູ່ໃນຍົນ. ແມ່ນ ເຫດຜົນທີ່ເຂົາໃສ່ກະລັບມື ກະຍ້ອນເພື່ອຄວາມປອດໄພຂອງທຸກຄົນ. ແມ່ນ ຜູ້ລາງຄົນເອົາກູກັບເມືອດຽວນີ້. ຄືຂ້ອຍນີ້ ໂອ້ຍ ໃຈຂວມໃຈຫງາຍນະ ບໍ່ປາກບໍ່ຕີງຢູ່ຫັ້ນແຫຼະແນ່. ເຂົານັກເລງເຂົາບໍ່ຢ້ານ ເຂົາເວົ້າເອົາແຕ່ເຂົາຊິເວົ້າຊິວ່າ. ແມ່ນ ເຮົານີ້ໃຈຫາຍໃຈຂວມນຳເຂົາ. ຢ້ານເຂົາໄປເຮັດແນວບໍ່ດີຫັ້ນນະ. ແມ່ນ ແມ່ນ. ຜູ້ລາງຄົນນັ້ນນະ ໄປສູ້ເຂົານະ ເຂົາຕີແຂ້ງຂາກະດູກກະແດງ ແຂນຂາຫັກ. ໂອ້ ເຂົາຕີນະ. ນີ້ນະ ເຂົາຕີຂາຫັກຜູ້ໜຶ່ງ. ໂອ້ ບໍ່ໄປສູ້ເຂົານະ. ໄປດູໃຫ້ກິນເອົາເຂົ້າເອົາ ຈັ່ງວ່າ ໂອ້ ຫຼາຍອັນຫຼາຍແນວ. ແມ່ນໆ ບັດນີ້ມາຮອດບ້ານເຮົາ ຜູ້ຍິງກໍມີບໍ່ມາ? ແມ່ຍິງກໍໄປນຳກັນ. ໂອ້ ແມ່ຍິງມີເຈັດແປດຄົນນະ. ໂອ້ ຄົນມົ້ງຕິ ຜູ້ຍິງນີ້? ຄົນມົ້ງມີຄົນໜຶ່ງ ມ້ຽນຜູ້ໜຶ່ງ. ໂອ້ ລາວນີ້ ໜຶ່ງ ສອງ ໜຶ່ງ ສອງ ສາມ ສີ່ ສີ່ຫ້າຄົນນະ ແມ່ຍິງຄົນລາວ. ໂອ້ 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 ຮອບນີ້ຜູ້ຍິງຫຼາຍເວີຍ. ແມ່ນ ຫຼັງຈາກເຂົາເຈົ້າເມືອຮອດໄດ້ອັນນ່າ ໝ່ອງສາມສີ່ມື້ນີ້ ພວກທີ່ເຊວດີພອດຫັ້ນ ເຂົາເຈົ້າກໍໄປ. ໂອ້ ໄປນຳ ຂ້ອຍໄປຢູ່ຫັ້ນ ພວກເຊວດີພອດນີ້ ສາມສີ່ຄົນ ເຂົາເຈົ້າໄປນຳຫຼັງ. ໂອ້ ໂອ້ ຂ້ອຍໃຈຮ້ອນ ເຂົາເຈົ້າເລີຍແມ່ນຂ້ອຍເມືອແບບສະບາຍ. ແລ້ວເພິ່ນບອກເດ້ວ່າ ເພິ່ນບອກວ່າຢ່າຊິໄປຫາເຂົາ ແລ້ວຢ່າຊິໃຫ້ເຂົາຈັບ ຂ້ອຍກໍຮຽນໜັງສືໃຫ້ຂ້ອຍ. ຂ້ອຍໃຈຮ້ອນ ຂ້ອຍໄປຫາເຂົາກ່ອນ. ເພາະວ່າໄປຮອດແລ້ວ ມັນຊິມີແບບຄິວໃຜຄິວມັນເດ້. ຜູ້ໃດເຂົ້າໄປ ບັດນີ້ມັນບໍ່ທັນຮອດຄິວຂ້ອຍກ່ອນ ຂ້ອຍ ຄັນຊິມາເວົ້າແລ້ວ ຄັນຖ້າກໍ ຂ້ອຍເມືອຊິແບບສະບາຍ. ເຊວດີພອດ. ເອົາ ເອົາ ກໍຢ່າໃຫ້ມັນໄປ ຮອດບ້ານດ້ວຍຄວາມປອດໄພ ຖືວ່າປະສົບການຊີວິດ ພໍໄດ້ມີແນວມາເລົ່າ. ໄດ້ຍິນແຕ່ໝູ່ວ່າ ບັດນີ້ທີ່ເຮົາໄດ້ບັດນີ້ເນາະ. ແມ່ນແລ້ວ. ເຮົາໄປເຈີ ຄິດວ່າ ຈັ່ງໃດກໍຢ່າ ອົດເອົາວ່າຊັ້ນນະ. ໄປແລ້ວໄປເຈີຂອງແທ້ ໂອ້ຍ. ອົດເອົາວ່າມັນຊິ ຄືຊິບໍ່ເປັນຫຍັງດອກ ຢ່າມັນວ່າຈັ່ງໃດ ເຮົາກໍເມືອຮອດບ້ານ ມັນທໍລະມານເຮົາ ທັງຈິດທັງໃຈ ທັງຮ່າງກາຍ ສຸຂະພາບ. ສຳລັບທີ່ອາຫານການກິນກໍ ໂອ້ ມື້ໜຶ່ງກິນເຂົ້າເທື່ອລະຄາບ. ໂອ້ ແລ້ວນີ້ມາບອກເລືອກກິນ. ເລືອກກິນ. ອົດກິນ ກິນບໍ່ໄດ້ກໍຕ້ອງໄດ້ອົດກິນ. ແມ່ນ ຫິວເຂົ້າ ນອນຕື່ນ ນອນກໍບໍ່ຫຼັບ ຄິດຮອດລູກຢູ່ທາງພຸ້ນ ຄິດຮອດເມຍຢູ່ທາງພີ້. ຄິດຫຼາຍແນວ ເປັນກັງວົນ ເປັນກັງວົນຢ້ານເຂົາໄປບ່ອນໃໝ່ກໍພໍແລ້ວ. ໂອ້ ອັນນັ້ນເປັນຕາເປັນຫ່ວງແທ້ ເພາະວ່າເວລາເຂົາຈັບໄປແລ້ວ ເຮົາບໍ່ຮູ້ວ່າເຮົາຊິໄປຕົກໃສ. ແມ່ນໆ. ບັດນີ້ ເພາະວ່າຜູ້ໜຶ່ງໄດ້ຍິນຂ່າວນັ້ນ ຜູ້ໜຶ່ງໄດ້ຍິນຂ່າວນີ້ນະ ມັນ ເຮົາລະຢ້ານ. ໂອ້ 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 ມັນກໍເປັນຕາຢ້ານຄືເຂົາວ່າເດ້ນີ້ເນາະ. ແມ່ນໆ ມັນຊິເປັນແທ້ເດ້. ຜູ້ນັ້ນເວົ້າແນວນັ້ນ ຜູ້ນີ້ເວົ້າແນວນີ້ ແຕ່ລະມື້ນີ້ຊິມີເລື່ອງເວົ້ານະ ຊິມີເລື່ອງເວົ້ານັ້ນເວົ້ານີ້ ໃຫ້ເຮົາຢ້ານ. ໂອ້ ຄົນເຮົາເອງນະເວົ້ານະ. ໂອ້ ໄປຢູ່ນຳກັນແຕ່ຮູ້ເບິດເລື່ອງ. ມັນລະເວົ້າກັນລະຜິດກັນກໍມີ. ຄວນທີ່ເນາະ ຕີກັນ. ໂອ້ ຕີກັນກໍມີຢູ່ໃນຫັ້ນ. ໂອ້ ຕີກັນກໍມີ. ປ້າມາຢາມ ພີ່ນ້ອງມາຢາມ. ລູກເຕັມບ້ານ ຫຼານເຕັມເຮືອນ ອຸ່ນໃຈລະ. ຍັງບໍ່ໄດ້ເມືອບ້ານຂ້ອຍເທື່ອ. ພັກຜ່ອນສາກ່ອນ. ນີ້ລະໄປນອນຢູ່ເຮືອນນ້ອງສາວມື້ໜຶ່ງ ແລ້ວກໍມານີ້ ຕື່ນມາແລ້ວກໍມານີ້ ແລ້ວກໍຊິເມືອບັດນີ້ ເພາະວ່າເພິ່ນບໍ່ໃຫ້ຄ້າງຄືນຫຼາຍບ່ອນຫັ້ນນະ ແຕ່ວ່າເພິ່ນ ເຮົາອອກ ເພິ່ນປ່ອຍເຮົາແລ້ວ ເຮົາຕ້ອງໄປສະເໜີທາງບ້ານທາງເມືອງມັນ. ອໍ ເຂົາໃຫ້ 24 ຊົ່ວໂມງ. ແມ່ນ ແມ່ນ ໂອເຄ ແມ່ນ ກ່ອນ ແມ່ນໆ ເມືອສະເໜີໂຕກ່ອນ ແຕ່ວ່າສິ່ງສຳຄັນຢ່າລືມໄປກວດສຸຂະພາບ ກວດເລືອດ. ແມ່ນໆໆໆ ໂອ້ ແມ່ນໆໆ ນີ້ລະ ໃສ່ນີ້ແຫຼະ ແຕ່ວ່າ ດີໃຈແລ້ວ. ດີໃຈ ໂອ້ຍ ດີໃຈເດີ ດີໃຈ ດີໃຈ ທາງນີ້ກໍດີໃຈນຳ. ລໍຖ້າຢູ່ ລໍຖ້າ ດີໃຈຮອດບ້ານດ້ວຍຄວາມປອດໄພ. ດີໆ ແມ່ນໆໆ ບັດມີໂອກາດຈັ່ງລົມກັນຄັກໆເນາະ. ເອົາລົງ ແມ່ນໆໆ ໄລ່ເລົ່າເລື່ອງທຸກເລື່ອງເລີຍສູ່ຟັງ. ແມ່ນ ໂອເຄ ເອົາເປັນເລື່ອງໂລດ. ຈົດຈຳນະ ເພາະວ່າມັນລົງໜ້າລົງຫຼັງ ຂ້າມວັກຂ້າມຕອນ. ແມ່ນໆ ແມ່ນໆ ແມ່ນ ເອົາໄວ້ ສະບາຍແດ່. ແມ່ນ ເອົາໄວ້ໄປສຸຂະພາບແຂງແຮງ ພັກຜ່ອນ ແລ້ວບັດນີ້ເຮົາຈຶ່ງມາຂຽນລຽບລຽງເປັນເລື່ອງ. ແມ່ນ ແມ່ນໆໆ ໂອ້ຍ ເຫັນຈັ່ງຊີ້ຢາກຂີ່ຍົນເມືອຫາເດ້. ແມ່ນໆ ຫັ້ນລະ ເອົາ ເອົາໄປອັນນ່າ ມີໂອກາດມາຢາມເດີ. ໄປແທ້ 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 ເອົາ ໄປ spend time ນຳຄອບຄົວຊະ ພັກຜ່ອນ ພັກຜ່ອນຫຼາຍໆເດີ ຢູ່ດີມີແຮງ ບັດນີ້ ຂອບໃຈ ແມ່ນ ບໍ່ຕ້ອງຄິດຫຍັງຫຼາຍ ຮອດບ້ານຮອດເຮືອນລະ ບໍ່ຕ້ອງຄິດ ອັນນັ້ນຖືວ່າມັນແມ່ນ ໂທມາ ແມ່ນ ແມ່ນ ອັນນັ້ນຖືວ່າມັນແມ່ນຝັນຮ້າຍ ປະສົບການຊີວິດ ບອກເຂົາໂລດວ່າຂ້ອຍນີ້ ຂ້ອຍຜູ້ໜຶ່ງບໍ່ໃຫ້ໃຜຕົວະໄດ້ ຕົວະຂ້ອຍບໍ່ໄດ້ລະ ແມ່ນ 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 ເຮົາໄປພໍ້ມາແຫຼະ ພໍ້ດ້ວຍຕົວເອງ ແມ່ນ ຊິໄດ້ໄປຂຽນເປັນໜັງລະບັດນີ້ນະ ແມ່ນ ໂອເຄ ໂອ້ ຫຼາຍຄົນຫຼາຍ ຫຼາຍຄົນຫຼາຍເລື່ອງ ຜູ້ໄປແລ້ວ ຜູ້ແບບວ່າກະຕວງເອົາ ແບບວ່າມັນຊິເປັນອັນນັ້ນ ຊິເປັນອັນນີ້ ເປັນເລື່ອງເປັນລາວ ຈົນແບບເຮັດໃຫ້ເຈົ້າຂອງເປັນບ້າໄປກໍມີ ແມ່ນ ຄິດຫຼາຍໂພດ ແຕ່ເກົ່າ ແມ່ນ ແມ່ນ ຄິດໄປກ່ອນລ່ວງໜ້າ ບາງເທື່ອເລື່ອງເຮົາບໍ່ຢາກໄດ້ຍິນ ເຮົາກໍໄດ້ຍິນນະ ເຮົາກໍທຸກໃຈ ແມ່ນ ຢູ່ ຂ້ອຍຊິບໍ່ຢູ່ນຳໝູ່ ຂ້ອຍຊິໄປຢູ່ຂອງຂ້ອຍ ຄັນໄປແລ້ວໄດ້ຍິນນັ້ນໄດ້ຍິນນີ້ ຂ້ອຍຍ່າງໜີ ເຂົາຊິມາເວົ້ານັ້ນເວົ້ານີ້ ບາງເທື່ອຂ້ອຍກໍຊິຕີຮອດເຂົານັ້ນຄືກັນ ເຮົາບໍ່ຢາກໄດ້ຍິນ ເຮົາບອກເທື່ອໜຶ່ງແລ້ວກໍຍັງບໍ່ພໍ ເທື່ອສອງກໍຍັງມາເວົ້າອີກ ເທື່ອສາມມາເວົ້າອີກ ຫ້ວຍ ບໍ່ຊອບໂລດແຫຼະ ເຮົາບໍ່ຢາກໄດ້ຍິນ ເຮົາ ແມ່ນ ທຸກໃຈພໍແຮງແລ້ວນະ ແມ່ນໆໆ ມາເວົ້າໃຫ້ເຮົາເສຍກຳລັງໃຈ ແມ່ນ ແມ່ນ ອັນຜູ້ວ່າ ໂອ້ຍ ຄົນລາວບໍ່ຮັບເອົານີ້ ບັດເຂົາຮ້ອງຂຶ້ນຍົນ ເພິ່ນແຫຼະຊິເປັນບ້າ ນັ້ນ ຫຼາຍ ຫຼາຍ ພວກທີ່ວ່າເຂົາມາຄັ້ງແລກ ອັນນ່າ ທີ່ວ່າພວກທີ່ໄດ້ພາເດີນຫັ້ນນະ ເຂົາກໍຍັງຢູ່ຫັ້ນ ເຂົາຊິກັບເມືອມິດສະຣາກໍມີ ໂອ້ ແຕ່ພວກທີ່ວ່າສູ້ຄະດີຫັ້ນນະ ຍັງສູ້ຄະດີຢູ່ ເຂົາເອົາມາລາວກ່ອນ ຄັນຖ້າວ່າຊະນະ ເຂົາຊິເອົາກັບຄືນ ໂອ້ ມັນກໍມີຫຼາຍເລື່ອງ ຫຼາຍຕອນ ຫຼາຍວັກ ຫຼາຍອັນຫຼາຍແນວ ບາງ ແມ່ນ ຄັນຈັ່ງວ່າ ໂອ້ ຫຼາຍອັນຫຼາຍແນວ ກໍສຳລັບຂ້ອຍນະ ຄົນ 100 ກວ່າຄົນນັ້ນນະ ຊິມີຢູ່ສອງຄົນ ຫຼື ສາມຄົນເທົ່ານັ້ນທີ່ວ່າ ທຳໃຈໄດ້ ແມ່ນມີຄວາມຕັ້ງໃຈ ແມ່ນໆ ມີໝໍໜຶ່ງ ໂອ້ ໃຕ້ຕົນແຮງ ຄົນມົ້ງໃຕ້ຕົນແຮງ ມີລູກນ້ອຍ ເມຍຖືພາ ໂອ້ ເຂົາຮ້ອງຊື່ເປັນບ້າໄປເລີຍນະ Oh my god ໃຫ້ຄົນຜູ້ໃຫຍ່ເນາະ ຍາມເຊົ້າເຂົາຮ້ອງຊື່ຂຶ້ນໃຫ້ນີ້ ໂພດນ້ຳຕາເຊັດໃຫ້ ໂອ້ ຂ້ອຍກໍເຫັນແລ້ວຂ້ອຍກໍໃຈຄ້ອຍນຳ ໂອ້ ໄປແລ້ວບໍ່ຮູ້ຈັກແນວຊິເຮັດ ຢ້ານເຂົາສົ່ງເມືອລາວ ຢ້ານເຂົາສົ່ງໄປຕ່າງປະເທດອື່ນ ແມ່ນ ຫຼາຍອັນຫຼາຍແນວ ໂອ້ ໃຕ້ຕົນກໍບໍ່ໃຕ້ຕົນ ຄົນ ໂອ້ ຫຼາຍ ຫຼາຍຄົນຫຼາຍເປັນ ແມ່ນ ຫຼາຍຄົນຫຼາຍເລື່ອງລາວເນາະ ແມ່ນແລ້ວ ມື້ໜ້າໂອກາດດີຈັ່ງລົມກັນໃໝ່ເດີ ໂອເຄ ໂອເຄ ລາຍລະອຽດວ່າ ຕອນຊິຕອບຄຳຕອບຄຳຖາມ ແນວໃດມີນັ້ນມີນີ້ ແນວໃດຕອບໄດ້ກໍຊິຕອບ ແມ່ນ ໃຫ້ພີ່ນ້ອງພວກທີ່ວ່າບໍ່ເຄີຍຖືກ ເຄີຍປະສົບປະການຜ່ານມາ ແມ່ນ ແມ່ນ ຊິບໍ່ຢາກມາແລ້ວ ໂອ້ ແມ່ນ ໃຕ້ຕົນເດ້ ເຮົາໃຕ້ຕົນສຸດເລີຍ ແມ່ນ ເຮົາອອກມາເລົ່າເພື່ອທີ່ຊິໃຫ້ເຂົາເຈົ້າຕຽມໂຕ ຕຽມພ້ອມ ໄປລະ ໄປ ໃຫ້ເຮົາໄປ ໄປ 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 ແມ່ນ ໂອເຄ ໂອເຄ ໄປພັກຜ່ອນ ຢ່າລືມ ໂອເຄ ຢ່າລືມໄປຫາໝໍເດີ ແມ່ນໆໆ ຊິໄປລະ ແມ່ນ ແມ່ນ ຄືນນີ້ບໍ່ໄດ້ນອນເບິດຄືນ ແມ່ນໆ ຫຼາຍຄົນທີ່ໄປແລ້ວເປັນໄອ ແລ້ວເປັນອັນນ່າ ກ່ຽວກັບໂລກປອດ ຄືກັນ ເຮົາກໍຍັງເປັນ ຫຼາຍອັນຫຼາຍແນວນະ ເປັນໂລກປອດ ເປັນຕຸ່ມ ເປັນຂີ້ ຂີ້ເຫື່ອນ ແມ່ນ ແມ່ນ ເປັນດ່າງ ເປັນດ່າງຢູ່ມື້ເຊົ້າ ແມ່ນ ເພາະວ່າເຮົາໄປນອນຢູ່ໃນຄຸກເດ້ ມັນເປື້ອນ ນຳແອວ ນຳແຂ້ງ ນຳຂາ ບໍ່ໄດ້ອາບນ້ຳ ບໍ່ຄືອາບນ້ຳ ແຕ່ນ້ຳເຂົາບໍ່ດີ ຄົນຕາຍສອງຄົນ ໂອ້ ພວກເຂົາຊິ ໄປພັກຜ່ອນເດີ ໂອເຄ ໂອເຄ ພໍ້ກັນໃໝ່ ໂອເຄ ຂອບໃຈ ຂອບໃຈທີ່ໂທມານະ ໂອເຄ ໂອເຄ ບາຍ ໂອເຄ ບາຍ ໂອເຄ ເປັນແນວໃດພີ່ນ້ອງ ຫຼັງຈາກທີ່ເຮົາຟັງຄລິບແລ້ວກະເປັນຕາໜ້າສົງສານເນາະ ເຮົາກະເຫັນໃຈດີພໍຕີ້ຫຼາຍໆຄົນທີ່ຖືກສົ່ງເມືອຍັງບ້ານເກີດ ກະຖືວ່າເມືອຮອດບ້ານດ້ວຍຄວາມປອດໄພ. ກະວ່າໂຊກດີແດ່ ໂຊກຮ້າຍແດ່ ໄປພ້ອມໆກັນເນາະ. ແມ່ນ. ອັນໂຊກດີວ່າທີ່ໄປຮອດບ້ານເກີດເມືອງນອນທີ່ຂອງພໍ່ແມ່ເຮົາເນາະ. ແມ່ນໆ ແລ້ວກະຄັນຊິວ່າເຮົາວ່າເຮົາໂຊກຮ້າຍທີ່ແບບວ່າຖືກເຈົ້າໜ້າທີ່ໄອສ໌ຈັບສົ່ງ ແຕ່ວ່າກະເປັນຄວາມໂຊກດີທີ່ວ່າເຮົາກັບຄືນເມືອຍັງບ້ານເກີດ. ແລ້ວອີກຢ່າງໜຶ່ງ ເວລາໄປຮອດບ້ານເກີດແລ້ວ ທາງເຈົ້າໜ້າທີ່ເພິ່ນກະໃຫ້ການຕ້ອນຮັບເປັນຢ່າງດີ, ແຕ່ວ່າສິ່ງສຳຄັນກໍຄື ບຸກຄົນເຫຼົ່ານີ້ເຂົາເຈົ້າກໍຍັງຕ້ອງການກຳລັງໃຈ, ຕ້ອງການສິ່ງທີ່ວ່າມາປົວບາດແຜໃນດ້ານຈິດໃຈກໍວ່າແມ່ນ, ເພາະວ່າເສຍຂວັນເນາະ. ເພາະວ່າອີງຕາມທີ່ Deportee FC ຂອງເຮົາທີ່ລາວເລົ່າໃຫ້ຟັງ ແມ່ນ ຖືວ່າກໍເສຍຂວັນພໍສົມຄວນ, ເພາະວ່າຕອນທີ່ຢູ່ໃນ Detention Center ຢູ່ອາເມລິກາເນາະ ມັນກໍມີເຫດການຫຼາຍໆຢ່າງທີ່ມັນເກີດຂຶ້ນ. ມັນຢູ່ໃນຫັ້ນກໍຈະໄດ້ຍິນຄົນເລົ່າເລື່ອງນັ້ນເລື່ອງນີ້ ຂ່າວນັ້ນຂ່າວນີ້ ໃຫ້ເຮົາວິຕົກກັງວົນ ເນື່ອງຈາກວ່າຢ້ານວ່າເຮົາຈະໄປບໍ່ເຖິງບ້ານ. ແມ່ນ. ເຮັດໃຫ້ເຮົາ ໜຶ່ງມາຂາດນອນເນາະ ແລ້ວກໍມີຄວາມກັງວົນ ແລ້ວກໍບວກກັບສະພາບອາກາດ ບວກກັບສິ່ງແວດລ້ອມ ເຮັດໃຫ້ບໍ່ສະບາຍ ແລ້ວກໍຖອກທ້ອງ. ຍ້ອນວ່າອາຫານການກິນ ຍ້ອນວ່ານ້ຳບໍ່ສະອາດ ເຮັດໃຫ້ບໍ່ສະບາຍ. ໃນເມື່ອເວລາເຮົາບໍ່ສະບາຍ ມັນກໍຊິເຮັດໃຫ້ຈິດໃຈເຮົາກໍປ່ວຍເນາະ, ຈິດໃຈປ່ວຍກໍເຮັດໃຫ້ແນວຄິດເຮົາມັນກໍປ່ວຍໄປນຳ, ກໍເລີຍເຮັດໃຫ້ທຸກສິ່ງທຸກຢ່າງມັນເລີຍກາຍເປັນປ່ວຍທາງຈິດ. ເຮັດໃຫ້ຈິດປ່ວຍເນາະ, ເຮັດໃຫ້ພາສາບ້ານເຮົາກໍຮ້ອງວ່າ ໃຫ້ເຮົາຄິດໄປຕ່າງໆນານາເນາະ, ຄິດແບບຟຸ້ງຊ່ານ ແບບຄິດແຕ່ແນວບໍ່ດີວ່າຊັ້ນຊະ ແມ່ນ ເນາະ. ເພາະວ່າຄວາມກັງວົນມັນເຮັດໃຫ້ເຮົາຄິດໄປໄກເນາະ, ແຕ່ວ່າກໍຍັງວ່າໂຊກດີທີ່ວ່າເພິ່ນເມືອຮອດບ້ານ ໄດ້ກັບຄືນເມືອສູ່ອ້ອມກອດຂອງຄົນໃນຄອບຄົວ ແລ້ວກໍມີຍາດຕິພີ່ນ້ອງມາຕ້ອນຮັບ. ເພິ່ນກໍບອກວ່າໃຫ້ລໍຖ້າໃຫ້ເພິ່ນໄດ້ປັບຕົວ ໃຫ້ເຂົ້າກັບໂມງເວລາ ໃຫ້ຂວັນກັບຄືນມາກ່ອນ. ຕອນນີ້ແມ່ນຂວັນຫາຍເນາະ, ເສຍຂວັນ ໃຫ້ຍາດຕິພີ່ນ້ອງມາ ໃຫ້ເພິ່ນອົບອຸ່ນທາງດ້ານຈິດໃຈກ່ອນ. ຫຼັງຈາກນັ້ນເພິ່ນຈະມາລຽບລຽງໃຫ້ຟັງວ່າ ເຫດການຕັ້ງແຕ່ຕົ້ນ ຕັ້ງແຕ່ມື້ແລກເນາະ ຈົນຮອດມື້ຂຶ້ນຍົນ ຈົນຮອດໄປຮອດເມືອງລາວວ່າ ມັນເກີດຫຍັງຂຶ້ນ ແລະ ເຫດການແຕ່ລະຕອນ ແຕ່ລະຕອນມີຫຍັງແດ່ເນາະ. ແລ້ວອີກຢ່າງໜຶ່ງເພິ່ນກໍເປັນ FC ເຮົາເນາະ, FC ຕັ້ງແຕ່ຢູ່ສະຫະລັດອາເມລິກາເນາະ. ເຮົາກໍໄດ້ໃຫ້ການຊ່ວຍເຫຼືອເພິ່ນຫຼາຍຢ່າງ ເພາະວ່າໂຕເພິ່ນເອງເນາະ ທຳອິດເພິ່ນກໍຢາກເຮັດ self deport ແຕ່ວ່າເພິ່ນໃຈຮ້ອນ ເພິ່ນຢາກຟ້າວເມືອ. ໃນຊ່ວງທີ່ເພິ່ນລໍຖ້າກໍມາຫຼາຍເດືອນ ແຕ່ວ່າໜັງສືເພິ່ນຫັ້ນຕຽມພ້ອມແລ້ວເນາະ. ແມ່ນ ບັງເອີນມື້ນັ້ນເພິ່ນຄິດຈັ່ງໃດບຸ ເພິ່ນວ່າ ລໍຖ້າບໍ່ໄຫວ ລໍຖ້າບໍ່ໄຫວ ເພິ່ນກໍເລີຍໄປສະເໜີຕົວ ແມ່ນ ເຂົາກໍເອົາໄວ້ເລີຍ. ແມ່ນ. ລາວໄປສະເໜີຕົວແຕ່ລະຄັ້ງນີ້ແມ່ນເຂົາເຈົ້າໃຫ້ລາວກັບຄືນມາບ້ານ, ແຕ່ວ່າໄປຮອບນີ້ ໄປສະເໜີຮອບນີ້ແມ່ນເຂົາເອົາໄວ້ເລີຍເນາະ. ແຕ່ວ່າເພິ່ນກໍມີໜັງສື self deport ທີ່ວ່າລໍຖ້າເນາະ. ແລ້ວຫຼັງຈາກນັ້ນເພິ່ນໄປຮອດລາວແລ້ວ ໄດ້ໝ່ອງມື້ໜຶ່ງສອງມື້ ໝູ່ທີ່ self deport ກໍຕາມໄປຮອດ ຕາມໄປຮອດນຳຫຼັງເນາະ. ແມ່ນແຫຼະ. ກໍບໍ່ເປັນຫຍັງເນາະ, ຈັ່ງໃດກໍຮອດບ້ານດ້ວຍຄວາມປອດໄພ. ອັນນີ້ກໍຖືວ່າມັນເປັນປະສົບການອັນໜຶ່ງຂອງຊີວິດເນາະ, ຄັ້ງໜຶ່ງຂອງຊີວິດທີ່ເອົາມາເລົ່າໃຫ້ຫຼາຍໆຄົນໄດ້ຟັງວ່າມັນເກີດຫຍັງຂຶ້ນເນາະ. ສາເຫດທີ່ເຮົາເອົາອອກມາເລົ່າໃຫ້ທຸກຄົນຟັງ ເນື່ອງຈາກວ່າເພິ່ນກໍຢາກມາແບ່ງປັນປະສົບການ ເພື່ອທີ່ຈະໃຫ້ຄົນທີ່ກຳລັງຈະໄປນຳຫຼັງນີ້ ໄດ້ຕຽມໃຈ, ຕຽມຕົວ, ຕຽມພ້ອມເນາະ ວ່າໃນຂະນະການເດີນທາງນັ້ນຈະເປັນແນວໃດ. ແລ້ວອີກຢ່າງໜຶ່ງ ເວລາທີ່ເຈົ້າໜ້າທີ່ໄອສ໌ຈັບຕົວເຮົາໄປຢູ່ທີ່ Detention Center ນີ້ນະ ແຕ່ລະຄົນນີ້ບໍ່ຮູ້ເລີຍວ່າມັນຈະເກີດຫຍັງຂຶ້ນກັບຕົວເອງ, ບໍ່ຮູ້ໂຊກຊະຕາເລີຍວ່າມັນຊິເກີດຫຍັງຂຶ້ນ, ແລ້ວກໍບໍ່ຮູ້ອີກວ່າເຈົ້າໜ້າທີ່ເຂົາມາເອີ້ນຊື່ເຮົາຂຶ້ນຍົນນະ ເຂົາຊິພາເຮົາໄປໃສ. ແມ່ນ. ບໍ່ມີໃຜຮູ້ເນາະ. ປັດຈຸບັນນີ້ແມ່ນເຂົາເຈົ້າປິດບໍ່ໃຫ້ໃຜຮູ້ເລີຍ ວ່າເຂົາຊິຍ້າຍເຮົາໄປໃສແຕ່ລະເທື່ອ, ແຕ່ລະເທື່ອນີ້ເຂົາບໍ່ໄດ້ບອກລ່ວງໜ້າ, ມີແຕ່ວ່າຕື່ນເຊົ້າມາ ແລ້ວເຂົາກໍມາປຸກເອົາ ມາເອີ້ນເອົາເນາະ. ແມ່ນ. ໂອເຄເນາະ ພີ່ນ້ອງເນາະ, ເອົາໄວ້ ຖ້າຫາກວ່າເຮົາມີຄລິບໃໝ່ໆກ່ຽວກັບ Deportee ຫຼືວ່າມີຫຍັງຄືບໜ້າ ເຮົາກໍຈະມາເລົ່າໃຫ້ທຸກຄົນໄດ້ຟັງວ່າມັນເປັນແນວໃດ. ແຕ່ວ່າຫຼາຍໆຄົນກໍຄືຊິຢາກຮູ້ຈັກວ່າ ຫຼັງຈາກໄປຮອດເມືອງລາວແລ້ວ ໄປຢູ່ທີ່ສະຖານທີ່ Welcome Center ຫຼືວ່າສະຖານທີ່ຕ້ອນຮັບຊົ່ວຄາວ ເປັນແນວໃດເນາະ. ເຮົາກໍຈະພະຍາຍາມຊອກຫາຂໍ້ມູນມາເລົ່າໃຫ້ຟັງ. ບາງທີເຮົາອາດຈະມີຜູ້ໃຫຍ່ໃຈດີ ຫຼືວ່າຄົນທີ່ເພິ່ນໄດ້ໄປສຳຜັດ ເພິ່ນອາດຈະມາເລົ່າໃຫ້ເຮົາ ແມ່ນ ຟັງວ່າມັນເປັນແບບໃດ ເຮົາກໍຕິດຕາມນຳກັນເນາະ ພີ່ນ້ອງເນາະ. ພົບກັນໃໝ່ຄລິບໜ້າ ບາຍບາຍ ບາຍບາຍ.